ມາແຕ່ໄທ ຢ່າສູ່ເອົານັກເລງຄົນໄທມາໃສ່ຢູ່ລາວເດີ ຂໍກິນແບບມ່ວນໆເດີຈ້າ. ໂອ້ໂຫ ຄິດໄດ້ຈັ່ງໃດເນາະ ວ່າເອົານິໄສນັກເລງຄົນໄທໄປໃສ່. ສ່ວນມາກຄົນທີ່ເມືອບ້ານເຮົານະ ຄົນແຮງງານລາວທີ່ເມືອບ້ານເຮົາ ສ່ວນມາກຈະມັກແຈກຂະໜົມນົມເນີຍ ຫຼື ເສື້ອຜ້າອີ່ຫຍັງຂອງຍາດຕິພີ່ນ້ອງ ແລະກະຫຼາຍໆຄົນເນາະ ບໍ່ຄ່ອຍຈະເຫັນນະ ນອກຈາກຄົນລາວທີ່ຢູ່ລາວດ້ວຍກັນເອງເນາະ ທີ່ວ່າມັກມີເລື່ອງກັນນັ້ນເອງ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ພົບພໍ້ກັນເນາະ ມື້ນີ້ເນາະທຸກຄົນ ຜູ້ໃດໄປຫຼິ້ນສົງການຢູ່ໃສແດ່ເນາະ? ຢູ່ກຸງເທບກະເລີ່ມຂຶ້ນແລ້ວເນາະທຸກຄົນຄ່ະ. ສົງການເນາະ ກະແຕ່ງໂຕເຂົ້າທີມຈັກໜ່ອຍນະ ກໍພໍໄດ້ທີມຢູ່ບໍ່ທຸກຄົນເນາະ? ເສື້ອລາຍດອກ ກັບເປຍຜົມຈັກໜ່ອຍເນາະເຈົ້າທຸກຄົນເນາະ ຈະໄດ້ເຂົ້າແບບຕາມເທດສະການນັ້ນເອງນະທຸກຄົນຄ່ະ. ທຸກຄົນຄ່ະ ມື້ນີ້ອອນກະຂໍມານຳສະເໜີເລື່ອງລາວເນາະ. ເລື່ອງລາວນີ້ນະ ກະເປັນເລື່ອງລາວທີ່ອອນເຫັນແລ້ວອອນກະຄາໃຈນະວ່າ ເຮີ້ຍ ເອົານິໄສນັກເລງຄົນໄທໄປໃສ່ເຫິງບໍ່ໄດ້ ທັງທີ່ສ່ວນມາກນະ ຄົນລາວທີ່ເຂົາຢູ່ນີ້ອະ ເຂົາຈະເອົາແຕ່ເງິນແຕ່ຄຳໄປຝາກພໍ່ ເອົາແຕ່ ເວົ້າງ່າຍຄື ຂອງໃຊ້ຂອງກິນຂອງຫຍັງຂອງນີ້ເນາະ ເອົາໄປຝາກທາງບ້ານທາງຫຍັງອະ ໜ້ອຍນັກທີ່ຈະເຫັນ. ສ່ວນມາກນະ ຈະເຫັນຄົນລາວດ້ວຍກັນນັ້ນແຫຼະເນາະ ຄົນລາວເຮັດງານຢູ່ລາວນຳກັນນັ້ນແຫຼະ ທີ່ວ່າມີເລື່ອງບາດໝາງກັນນະ. ຖາມວ່າຄົນໄທມີບໍ່? ກະມີ ຕີຫຍັງກັນກະມີເນາະ ແຕ່ເຂົາກໍຢູ່ໃນກຸ່ມຂອງເຂົານະ ເຂົາບໍ່ໄດ້ອີ່ຫຍັງນະ. ແຕ່ວ່າທີ່ເພິ່ນເວົ້ານີ້ມັນກະຜິດເດ້ທຸກຄົນເນາະ ວ່າເອົານິໄສນັກເລງຄົນໄທໄປໃສ່ຢູ່ລາວ ເພິ່ນວ່າເນາະ. ດຽວເຮົາໄປຟັງຄລິບຕົ້ນສະບັບກັນກ່ອນທຸກຄົນ ວ່າຈະເປັນແນວໃດ. ອັນມາແຕ່ໄທຫັ້ນນາ ຢ່າສູ່ເອົານິໄສນັກເລງມາແຕ່ໄທເດີ ຢ້ານ ອ້າວເອີຍ ຍອມລະ ຂໍກິນແບບມ່ວນໆຊາ ມາແຕ່ໄທກໍຍິນດີນຳ ເອົາເງິນເອົາຄຳມາຝາກພໍ່ຝາກແມ່ເດີ ອ້າຍເດີ. ຢ່າສູ່ມາເອົານິໄສນັກເລງຄົນໄທມາໂຊແຖວນີ້ ບໍ່ເຮັດ ບໍ່ເຮັດ ຍອມເດີ ອ້າວເດີ. ຊິຕີຊິຂ້າ ດຽວປີນີ້ຂໍຍອມຊະກ່ອນ ຂໍກິນແບບມີຄວາມສຸກຊາ ອ້າວເອີຍ ພັກຜ່ອນແດ່ເດີ. ເປັນຈັ່ງໃດແດ່ຈ້າ ພີ່ໆ FC ຫຼັງຈາກໄດ້ຮັບຊົມຮັບຟັງແລ້ວເນາະ ມີຄວາມຄິດເຫັນກັນຈັ່ງໃດແດ່? ສ່ວນແອດມິນເອງນະ ແອດມິນບອກວ່າມີຄວາມຄິດເຫັນມາກມາຍເລີຍນະ ບອກເລີຍວ່າແອດມິນມີຄວາມຄິດເຫັນມາກມາຍເລີຍກັບໂພສນີ້ ບໍ່ຮູ້ວ່າເພິ່ນເວົ້າປະຊົດ ຫຼືວ່າບໍ່ຮູ້ວ່າເພິ່ນມີເຈດຕະນາອີ່ຫຍັງນະ. ແຕ່ທີ່ສຳຄັນນະ ອອນຢາກບອກເພິ່ນເລີຍວ່າ ບໍ່ຄວນຈະມາເວົ້າວ່າ ຢ່າເອົານິໄສນັກເລງຄົນໄທເນາະໄປໃສ່ຢູ່ບ້ານນະ. ອັນນີ້ແຫຼະທີ່ອອນງົງແຮງ ງົງຕົ້ນນີ້ແຫຼະນະທຸກຄົນເນາະ ວ່າເອົານິໄສໄປໃສ່ ທັງທີ່ສ່ວນມາກນະ ຄົນລາວທີ່ເມືອບ້ານນະ ແຕ່ກະເໝືອນທີ່ອອນເລົ່າໃຫ້ຟັງນັ້ນແຫຼະ ທີ່ວ່າມີອ້າຍຄົນໜຶ່ງທີ່ເມືອບ້ານປະມານ 5 ປີແລ້ວເນາະ ເພິ່ນກະໄດ້ພົບພໍ້ເນາະ ພົບພໍ້ວ່າ ອີຫຍັງຄືເປັນຈັ່ງຊີ້ເນາະ ແລ້ວກະຢູ່ທາງບ້ານນະທຸກຄົນ ເລື່ອງ ຊິເວົ້າຈັ່ງໃດດີອະ ກິນເຫຼົ້າກິນເບຍນີ້ສຸດຍອດ ຕັ້ງແຕ່ເດັກນ້ອຍໆເລີຍ ກິນເບິດມື້ເບິດຄືນກໍໄດ້ ກິນເບິດມື້ເບິດຄືນກໍໄດ້ ແລ້ວກະເລື່ອງຊົກຕ່ອຍນີ້ກະເຫັນເປັນວ່າເດັ່ນເລີຍອະ ຍິ່ງແບບຜູ້ໃດຂັບລົດໄປທີ່ມືດໆ ຫຼືວ່າແບບເດີນທາງໄກຄົນດຽວນີ້ ກະຖືກປຸ້ນລົດ ຖືກປຸ້ນລົດປຸ້ນຫຍັງອະ ບໍ່ເຫັນເຈົ້າຊິເວົ້າວ່າ ມັນຄືເປັນແບບນີ້ນະ ອີ່ຫຍັງຄືຕ້ອງມາເວົ້າວ່າ ເອົານິໄສຄົນໄທ ນິໄສນັກເລງຄົນໄທໄປໃສ່ຢູ່ບ້ານ. ສ່ວນມາກນະບໍ່ຄ່ອຍມີດອກ ສ່ວນມາກເຂົາເມືອເຂົາກໍຢາກຫຼິ້ນ ຢາກຫຼິ້ນ ຢາກກິນ ຢາກທ່ຽວ ຢາກຫຼິ້ນ ຫຼິ້ນແບບມ່ວນຫັ້ນນະ ຫຼິ້ນແບບມ່ວນ ແລ້ວກໍມີເງິນເມືອໃຫ້ພໍ່ແມ່ ຫຼືວ່າມີເຂົ້າຂອງໄປຝາກເນາະ. ບາງຄົນນະເຖິງເອົາຂັ້ນໄປແຈກເລີຍໄດ໋ ໄປແຈກຂະໜົມນົມເນີຍເດັກນ້ອຍນັກຮຽນເນາະ. ສ່ວນຄົນທີ່ເຈົ້າເຫັນ ຫຼືວ່າຈັ່ງໃດເນາະ ອອນກໍຢາກຮູ້ຄືກັນວ່າ ເພິ່ນຮູ້ມາແຕ່ໃສເນາະ ວ່າເອົານິໄສໄປໃສ່ນະ ທັງທີ່ແນວດີໆອະ ກໍຄວນເອົາໄປໃສ່ເດີ ເພາະວ່າຢູ່ໄທອະ ແນວດີໆ ແນວ ເວົ້າງ່າຍໆກໍຄືທຳຄວາມດີອະນະ ມາກມາຍກ່າຍກອງ ທຸກຄົນເຂົາເອົາໄປໃສ່ກັນເບິດ. ໜ້ອຍນັກທີ່ຈະເຫັນແບບຊົກຕ່ອຍອີ່ຫຍັງກັນຫັ້ນນະ ໜ້ອຍນັກເລີຍ. ສ່ວນມາກຈະເຫັນຢູ່ລາວ ກິນແບບ ພວກອີ່ຫຍັງ ເຂົາເອີ້ນພວກຫຍັງ ໄວລຸ້ນມັກຫັ້ນນະ ບໍ່ວ່າເປັນກະທ່ອມ ຫຼືວ່າເປັນຫຍັງແບບສຸມຫົວອີ່ຫຍັງ ສຸມແບບກັນກິນຫຼາຍໆຄົນ ແລ້ວກະພໍແບບວ່າ ອອນຊິເວົ້າວ່າຈັ່ງໃດວະ ພໍແບບຊິບໍ່ລອດຂຶ້ນມາແຫຼະ ກະເອີ້ນຫາຜູ້ໃຫຍ່. ອັນນີ້ບໍ່ເຫັນຊິເວົ້າຂຶ້ນມາລະ. ອັນນີ້ບໍ່ແມ່ນຊິເອົານິໄສຄົນໄທໄປໃສ່ດອກ ອັນນີ້ນິໄສໂຕເອງຫັ້ນແຫຼະ ມັນຢູ່ທີ່ໂຕເອງມາກກວ່າ ອອນວ່າ ມັນຢູ່ທີ່ມາກກວ່າເນາະ ບໍ່ໄດ້ວ່າເອົາຂອງຄົນນັ້ນຄົນນີ້ມາໃສ່ດອກ ແຕ່ຄືອອນບອກເລີຍວ່າຄລິບນີ້ມີໂອກາດນະ ມີໂອກາດຈະອອກມາຂໍໂທດຄົນໄທ ເພາະວ່າສ່ວນມາກ FC ຄົນໄທຫຼາຍເນາະ ແລ້ວກະເວົ້າງ່າຍຄືຖ້າເຈົ້າຈະເຮັດຕໍ່ໆເນາະ ເຈົ້າຈະຢູ່ປະເທດໄທຍາກເລີຍນະ ຖ້າຈະເວົ້າຂະໜາດນີ້ເນາະ. ຄົນໄທຖາມວ່າເຂົາມັກບໍ່ ຄົນລາວເຂົາກໍມັກ ແຕ່ບາງສິ່ງບາງຢ່າງເຂົາກໍແຍກແຍະອອກເນາະ ວ່າອີ່ຫຍັງມັນດີ ອີ່ຫຍັງມັນບໍ່ດີ. ສ່ວນເຈົ້າເປັນ ເຈົ້າບໍ່ຮູ້ວ່າເຂົາເປັນແຮງງານລາວ ຫຼືວ່າຈັ່ງໃດເນາະ ອອນກໍບໍ່ຮູ້ ຫຼືວ່າເຮັດງານຢູ່ລາວກໍບໍ່ຮູ້ເນາະ ແຕ່ທີ່ຮູ້ໆອະ ເຈົ້າລອງມາໃຊ້ຊີວິດຢູ່ໄທຫຼືຍັງເນາະ? ຈະມາລອງເຫັນຄົນໄທເຂົາຫຼິ້ນສົງການຫຼືຍັງ? ເຂົາມັກຕີມັກຫຍັງກັນບໍ່? ບໍ່ມີ. ອອນໄປຢ່າງເຊັ່ນ ຖະໜົນສີລົມ ຫຼືວ່າອີ່ຫຍັງ ຄົນມາກມາຍໄກ່ກອງ ໂອ້ໂຫ ຕຳຫຼວດມີແຕ່ຜູ້ຫຼໍ່ໆ ນອກເລື່ອງຈັກໜ່ອຍ ມີແຕ່ຜູ້ຫຼໍ່ໆ ເຂົາອຳນວຍຄວາມສະດວກໃຫ້ເນາະ ເຂົາອຳນວຍຄວາມສະດວກໃຫ້ ແລ້ວກໍເຂົາ ເວົ້າງ່າຍກໍຄືເຕືອນຕະຫຼອດເນາະ ບໍ່ເປັນກະເປົາເງິນ ເປັນມືຖືຫຍັງ ເຂົາເອົາໄວ້ ໃຫ້ເອົາໄວ້ຂ້າງໜ້າເນາະ ຫຼິ້ນນ້ຳກໍໃຫ້ຫຼິ້ນແບບມີສະຕິ ປືນສີດນ້ຳ ແປ້ງເອົາເຂົ້າບໍ່ໄດ້ເນາະ ໃຫ້ຫຼິ້ນແຕ່ນ້ຳຢ່າງດຽວ ສະດວກສະບາຍ ແລ້ວກໍເວົ້າງ່າຍກໍຄື ມັນສະດວກສະບາຍ ແລ້ວກະບໍ່ໄດ້ມີຫຍັງ ຄົນແບບເກືອບເປັນລ້ານມັ້ງ ທີ່ອອນໄປປີທີ່ແລ້ວກໍເປັນລ້ານ ບໍ່ເຫັນຊິມີເລື່ອງນະ ບໍ່ເຫັນຊິມີເລື່ອງ. ແຕ່ພໍເຈົ້າອະຢູ່ບ້ານເນາະ ຖາມວ່າມີບໍ່? ມີເນາະ ຂັບລົດມຶນເມົາ ຊົກຕ່ອຍກັນ ອັນນີ້ມັນບໍ່ໄດ້ຢູ່ທີ່ເຂົາດອກ ມັນຢູ່ທີ່ໂຕຄົນທີ່ນຳໄປໃຊ້ ຄົນທີ່ເຮັດພຶດຕິກຳແບບນັ້ນເອງເນາະ ຄົນທີ່ເຮັດນິໄສແບບນັ້ນເອງ ມັນບໍ່ໄດ້ຢູ່ທີ່ເຂົາດອກ ອອນຂໍບອກເລີຍນະ. ແລະຄົນໄທເພິ່ນກໍບໍ່ໄດ້ເວົ້າຊິວ່າ ແບບບໍ່ຮູ້ອະ ແຕ່ບ່ອນທີ່ອອນຢູ່ອະ ບໍ່ເຄີຍຈະມີເລື່ອງບາດໝາງກັນເນາະ ແລ້ວກໍບໍ່ເຄີຍຊິມີນິໄສນັກເລງ ບໍ່ເຄີຍມີເລີຍ ມີແຕ່ທັກທາຍຢ່າງເປັນຫ່ວງ ແລ້ວກໍສ່ວນມາກກໍ ເອົາ ນ້ອງອອນ ຢ່າງງົ້ນຢ່າງນີ້ນະ ສ່ວນມາກອອນຈະພໍ້ຈັ່ງຊັ້ນເນາະ ເວົ້າຈາມ່ວນຫູໄພເລາະ ບາງຄັ້ງລົດແລກແຈກແຖມໃຫ້ ອັນນີ້ຄືເລື່ອງຈິງ ສິ່ງທີ່ອອນຢາກນຳເຜີຍແຜ່ນະ ຢາກໃຫ້ຄົນລາວຫຼາຍໆຄົນໄດ້ຮັບຮູ້ນະ. ມັນບໍ່ແມ່ນທີ່ວ່າເອົານິໄສຄົນໄທໄປໃສ່ດອກ ມັນຢູ່ທີ່ຂອງເຈົ້າມາກເອງເນາະ ມາກກວ່ານະ ມາກກວ່າ ຊິໃຊ້ຄຳວ່າມາກກວ່າກໍວ່າໄດ້ເນາະ. ເດັກນ້ອຍເດັກເລັກອາຍຸ 10 ກວ່າປີອະ ຢູ່ບ້ານນະ ໄປຊື້ເຫຼົ້າຊື້ເບຍ ໄປຊື້ໄດ້ຈ້າ ບໍ່ມີຄຳວ່າອັນນີ້ອາຍຸ ແຕ່ຢູ່ໄທເຂົາກໍກຳນົດອາຍຸໄວ້ເນາະ ວ່າ ອາຍຸເທົ່ານັ້ນເທົ່ານີ້ຫ້າມໃຫ້ຊື້ ໃຫ້ຊື້ແຕ່ຜູ້ໃຫຍ່ເທົ່ານັ້ນ ເຂົາມີກົດເກນ ແລ້ວກໍເດັກນ້ອຍກໍຫ້າມກິນ. ອັນນີ້ຢູ່ລາວເຮົາບໍ ໂອ້ຍ ບໍ່ຢາກເວົ້ານະທຸກຄົນ ທຸກຄົນເຄີຍເຫັນຄລິບລາວ ເຄີຍເຫັນກໍຄືຊິຮູ້ເນາະ ອອນບໍ່ຢາກເວົ້າດອກ ດຽວເວົ້າເຂົາກໍຊິວ່າ ມາອັນນັ້ນອອນອີກແລ້ວເນາະ. ອອນກໍຮູ້ເລີຍວ່າ ຖ້າອອນເວົ້າອອກໄປນີ້ກໍມີຫຼາຍຄົນຄືກັນເນາະ ທີ່ແບບໝັ່ນໄສ້ອອນນະ ແຕ່ກໍບໍ່ເປັນຫຍັງດອກ ອອນຂໍເວົ້າເລື່ອງຈິງໃນສິ່ງທີ່ອອນເວົ້າໄດ້ເນາະ ສິ່ງທີ່ອອນເວົ້າບໍ່ໄດ້ກໍບໍ່ເປັນຫຍັງ ຂໍໃຫ້ພີ່ໆ FC ກໍອາດຈະຮູ້ອາດຈະເຫັນຫັ້ນແຫຼະເນາະ ວ່າ ແບບເດັກນ້ອຍເດັກເລັກເປັນແບບນີ້ເນາະ ອີ່ຫຍັງປະມານນີ້ ກໍຄືເວົ້າແຫຼະທຸກຄົນ ບາງຄັ້ງອະ ເດັກນ້ອຍເດັກເລັກຍິ່ງແບບບໍ່ໄດ້ເບິ່ງ ບໍ່ໄດ້ມາໄທຈັກເທື່ອໃດ໋ທຸກຄົນ ບໍ່ໄດ້ມາໄທຈັກເທື່ອດອກ ອາຍຸ 10 ກວ່າປີ ຖືມີດຖືນີ້ເລາະບ້ານ ຫັ້ນບໍ່ ຫັ້ນບໍ່ທີ່ເຈົ້າວ່າເນາະ ຫັ້ນບໍ່ທີ່ເຈົ້າເຂົ້າໃຈ ຈົ່ງໂປດເຂົ້າໃຈໃໝ່ນະວ່າ ຄົນໄທເຂົາບໍ່ໄດ້ສັ່ງສອນເຈົ້າຈັ່ງຊັ້ນ ເຂົາສອນແຕ່ແນວດີໆ ແລ້ວຄົນທີ່ເມືອບ້ານເນາະ ເຂົາກໍບໍ່ເຄີຍທີ່ ມີສ່ວນໜ້ອຍນະທຸກຄົນ ອອນຄິດວ່າມີສ່ວນໜ້ອຍເນາະ ທີ່ວ່ານິໄສພານ ແຕ່ມັນບໍ່ໄດ້ຢູ່ທີ່ໄທດອກ ມັນຢູ່ທີ່ໂຕຄົນທີ່ເອົາໄປເອງຫັ້ນແຫຼະເນາະ. ມັນຢູ່ທີ່ ຄືເວົ້າແຫຼະ ມັນຢູ່ທີ່ມາກກວ່າເນາະ. ມັນບໍ່ໄດ້ຢູ່ທີ່ໃຜ ຄືຄົນນັ້ນຄົນນີ້ດອກ ມັນຢູ່ທີ່ນັ້ນມາກກວ່າຫັ້ນແຫຼະເນາະ. ຢາກບອກໃຫ້ຟັງນະ ຄົນໄທບໍ່ເຄີຍທີ່ຈະມີອີ່ຫຍັງເລີຍ ປັນ ມີແຕ່ຄວາມເອື້ອເຟື້ອເຜື່ອແຜ່ເນາະ. ແລ້ວອອນໄປເຊເວັ່ນຫວ່າງແລງນີ້ເນາະ ມີພີ່ຄົນຮູ້ຈັກນີ້ແຫຼະເນາະ ແຕ່ວ່າຮູ້ຈັກກັນຫັ້ນນະ ອອນໄປຫຍິບ ໄປຕັດຂາກາງເກງອີ່ຫຍັງກັບເພິ່ນຕະຫຼອດເນາະ ແຟນອອນກໍໄປຕັດຂານຳເພິ່ນຕະຫຼອດ. ກ່ອນໜ້ານີ້ເພິ່ນກໍໃຫ້ໝາກແຕງມາໜ່ວຍບັກໃຫຍ່ແຊບໆ ອອນເກັບໃນໄປໃຫ້ຄົນປູກຢູ່ບ້ານ. ແລ້ວກໍມື້ນີ້ອີກເພິ່ນກໍເຮັດບອກວ່າ ດຽວພີ່ເມືອບ້ານ ດຽວພີ່ເອົາຂອງມາຕ້ອນເດີຫຼ້າເອີຍ ເພິ່ນວ່າ. ໂອ້ຍ ອອນວ່າ ຂອບຄຸນຫຼາຍໆຈ້າ ອອນກໍເລີຍວ່າ ເດີນທາງປອດໄພເດີເຈົ້າພີ່ນະ. ເບິ່ງເອົາ ບໍ່ມີດອກ ອອນຂໍຖຽງຂາດໃຈນະ. ຜູ້ໃດວ່າ ຄົນລາວວ່າຊິວ່າອອນເຂົ້າຂ້າງກະແລ້ວແຕ່ເນາະ ແຕ່ອອນເວົ້າໃນຄວາມເປັນຈິງ ໃນຄວາມທີ່ອອນເຫັນເທົ່ານັ້ນແຫຼະ. ໂອເຄເນາະຈ້າເນາະ ຄລິບນີ້ອາດຈະເວົ້າຍາວເກີນໄປ ແຕ່ອອນກໍຢາກໃຫ້ຫຼາຍໆຄົນມອງໃໝ່ເນາະ ແນມໃໝ່ນະ ວ່າບໍ່ແມ່ນແນວນັ້ນເນາະ ບໍ່ແມ່ນສິ່ງທີ່ອ້າຍຄົນນີ້ເວົ້າມານະ ກໍຢາກໃຫ້ປ່ຽນຄຳເວົ້າເນາະ ເພາະວ່າມັນກະມີຜົນກະທົບຫຼາຍໆຄົນນະ ມັນຈະມີເລື່ອງບາດໝາງກັນນັ້ນເອງ. ໂອເຄເນາະຈ້າເນາະ ຄລິບນີ້ຖ້າວ່າຜິດພາດປະການໃດ ຫຼືບໍ່ຖືກອົກຖືກໃຈ ອອນກໍຕ້ອງຂໍກາບໂທດຂໍອະໄພນຳຫຼາຍໆເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຈ້າ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນຈ້າ. ພົບກັນໃໝ່ຈ້າ ສະຫວັດດີຄ່ະ ບາຍບາຍ.